ສະບາຍດີພີ່ນ້ອງ, ພາບນີ້ຄືພາບຕົວເມືອງຂອງເມືອງໄຊຍະບູລີ ແຂວງໄຊຍະບູລີ ເຊິ່ງເປັນເມືອງເອກຂອງແຂວງ. ເປັນເມືອງບໍ່ໃຫຍ່ ແຕ່ກໍມີພາບຄວາມງາມທີ່ເຕັມໄປດ້ວຍທຳມະຊາດ ແລະ ອຸດົມສົມບູນ. ຊາວໄຊຍະບູລີ ເມືອງໄຊຍະບູລີກໍມີປະຊາກອນ ແລະ ກໍຫຼາຍຊົນເຜົ່າຢູ່ຮ່ວມກັນ, ກໍມີປະເພນີຫຼາກຫຼາຍ ຮີດຄອງປະເພນີທີ່ສືບທອດກັນມາຢ່າງຍາວນານ. ກ່ອນມື້ອອກພັນສາ ປະວານາແຕ່ລະປີ ຊາວໄຊຍະບູລີຈະພາກັນສ້ອມແປງເຮືອ ແລ້ວກະເອົາເຮືອຂອງຕົວເອງ ຂອງບ້ານຕົວເອງ ເພື່ອລົງຝຶກຊ້ອມ ເພື່ອທຳການແຂ່ງຂັນໃນງານບຸນປະເພນີຊ່ວງເຮືອປະຈຳແຕ່ລະປີ. ກ່ອນຈະເອົາເຮືອລົງແຂ່ງຂັນ ຊາວໄຊຍະບູລີກໍຈະມີການກາບໄຫວ້ເຮືອ ຄຳນັບເຮືອ ເພື່ອຂໍພອນ ຂໍໂຊກ ຂໍລາບ ເພື່ອປາບມານ ຊະນະມານໃນການແຂ່ງຂັນແຕ່ລະຄັ້ງແຕ່ລະປີ, ຂໍໃຫ້ໄດ້ໄຊຊະນະເຂົ້າມາສູ່ໝູ່ບ້ານ. ນີ້ຄືຄວາມເຊື່ອຂອງຊາວບ້ານແຕ່ລະບ້ານກັນເນາະ. ສຽງ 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 ສຽງ. ພາຍຫຼັງເຮັດພິທີຢ່າງເສັດສິ້ນແລ້ວເນາະ, ນັກກິລາທັງຫຼາຍພ້ອມດ້ວຍຊາວບ້ານກໍພາກັນຍົກເຮືອຂຶ້ນໃສ່ລໍ້ ເພື່ອທຳການເຄື່ອນຍ້າຍໄປສູ່ແມ່ນ້ຳ ເພື່ອທຳການຝຶກຊ້ອມ. ພໍເຖິງແມ່ນ້ຳ ບໍ່ວ່າແຕ່ເປັນຊາວບ້ານ ແລະກະນັກກິລາ ກໍພາກັນຈູ່ໂຈມເອົາເຮືອ ເພື່ອລົງສູ່ແມ່ນ້ຳ ທຳການຝຶກຊ້ອມ. ຊ່ວງນີ້ຖືວ່າເປັນຊ່ວງລະດູຝົນ, ຝົນຕົກຫຼາຍໃນປີນີ້ ເຮັດໃຫ້ນ້ຳຮຸ່ງສາຍນີ້ຍັງແຫ້ງ ແລ້ວກໍນອງ ພີ່ນ້ອງເບິ່ງພາບນຳກັນ. ຖືວ່ານ້ຳຮຸ່ງປີນີ້ແຮງພໍສົມຄວນ. ຝົນຕົກມາທາງເໜືອພຸ້ນເນາະ ເຮັດໃຫ້ນ້ຳຮຸ່ງນີ້ນອງ ແລ້ວກະແຫ້ງ, ແຕ່ກໍບໍ່ເປັນອຸປະສັກໃນການຝຶກຊ້ອມເຮືອ ແລະ ການແຂ່ງຂັນເຮືອ. ເຮືອປະເພນີຂອງຊາວໄຊຍະບູລີຈະເປັນ ມີຫົວແບບນີ້ພີ່ນ້ອງ, ຈະມີຫົວເປັດ ຫົວໄກ່ ຫົວຫົງ ຫົວມ້າ. ໃຫ້ເຂົ້າໃຈວ່າເຮືອປະເພນີມັນເປັນແບບນີ້ພີ່ນ້ອງ, ມັນແຕກຕ່າງກັບເຮືອທຸກໆບ່ອນທຸກໆແຫ່ງ, ຈະບໍ່ຄືກັບເຮືອຂອງຊາວໄຊຍະບູລີ. ເພາະວ່າເຮືອຊາວໄຊຍະບູລີຈະເປັນເຮືອໄມ້ເຫຼັ້ມດຽວ ມາເຈາະແລ້ວກໍຕຶງອອກ, ຈະບໍ່ຄືກັບເຮືອສູດ. ເຮືອສູດຈະໃຊ້ໄມ້ຫຼາຍເຫຼັ້ມມາປະກອບກັນເປັນເຮືອເຫຼັ້ມໜຶ່ງ, ແຕ່ເຮືອໄຊຍະບູລີນີ້ຈະເປັນເຮືອໄມ້ເຫຼັ້ມດຽວ ແລ້ວກໍມາເຈາະ ແລ້ວກໍຕຶງອອກ. ເຂົາເຈົ້າຈະຕົບແຕ່ງຫົວເຮືອເນາະ, ຈະກາຍເປັນຫົວປະເພດຫົວຫົງ ຫົວສັດຕ່າງໆ. ນີ້ແຫຼະພີ່ນ້ອງ ຄວາມແຕກຕ່າງລະຫວ່າງເຮືອປະເພນີກັບເຮືອສູດທົ່ວໄປ. ຢາກໃຫ້ທຸກໆຄົນໄດ້ເຫັນ ໄດ້ຮັບຮູ້ນຳກັນວ່າ ເຮືອປະເພນີຊາວໄຊຍະບູລີ ມັນແຕກຕ່າງກັບເຮືອບ່ອນອື່ນແນວໃດເນາະ. ກະມີຫຼາຍຫົວນີ້ພີ່ນ້ອງ, ກະເປັນຄືໃນນີ້ລະ, ຫົວມ້າກະມີເນາະ. ເບິ່ງແລ້ວມັນກະເປັນການສ້າງສີສັນໃນການແຂ່ງຂັນເຮືອ ມ່ວນຊື່ນພີ່ນ້ອງເອີຍ. ຈ າກນັ້ນກໍມີການຝຶກຊ້ອມເຮືອແຕ່ລະມື້ແຕ່ລະວັນຢູ່ແມ່ນ້ຳຮຸ່ງນີ້ ກວ່າຈະຮອດມື້ການແຂ່ງຂັນ. ການແຂ່ງຂັນເຮືອປີນີ້ ຊາວໄຊຍະບູລີເພິ່ນເປີດກວ້າງໃຫ້ທຸກໆສີພາຍ ບໍ່ວ່າແຕ່ຢູ່ແຂວງໃດກໍສາມາດເຂົ້າມາແຂ່ງຂັນ ຊິງລາງວັນ ຊິງຂັນຂອງເຈົ້າແຂວງໄດ້ໃນປີນີ້. ພໍຕົກກາງຄືນ ແຕ່ລະຄືນເນາະ ໄຊຍະບູລີຈະມີກິດຈະກຳຢ່າງມ່ວນຊື່ນໃຫ້ກັບພີ່ນ້ອງຊາວໄຊຍະບູລີເຂົ້າມາເຊຍເຂົ້າມາຊົມ. ຈະມີການສະແດງສິລະປະວັນນະຄະດີ, ປະກວດນັກຮ້ອງສຽງດີ ແລະກະປະກວດນາງທິດາເຮືອປະຈຳແຕ່ລະປີ. ແຕ່ລະປີຈະມີນາງທິດາເຮືອ ເພື່ອຊ່ວຍໃນການເຄື່ອນໄຫວວຽກງານການຊ່ວງເຮືອແຕ່ລະປີ. ເພິ່ນຈະຄັດເລືອກເອົານາງທິດາໄວ້ ປີໜຶ່ງບໍ່ຕ່ຳກວ່າຫ້າຄົນນະ, ຫ້ານາງສາວທີ່ເຂົ້າຮອບໃນການປະກວດແຕ່ລະປີ. ຈາກການປະກວດນາງທິດາເຮືອແລ້ວ, ມື້ຕໍ່ມາ ຄ່ຳຄືນມື້ຕໍ່ມາກໍຈະມີການປະກວດຕີກອງແອວ. ການຕີກອງແອວນີ້ມັນເປັນປະເພນີໜຶ່ງຂອງຊາວໄຊຍະບູລີ ແລະກໍເປັນເອກະລັກຂອງຊາວໄຊຍະບູລີໄປແລ້ວ. ຄິດວ່າແຕ່ລະເມືອງແຕ່ລະແຂວງຈະບໍ່ມີການປະກວດຕີກອງແອວເໝືອນກັບຢູ່ໄຊຍະບູລີນີ້ເນາະ. ມັນເປັນປາກົດການໜຶ່ງທີ່ສືບທອດກັນມາຢ່າງຍາວນານຂອງພີ່ນ້ອງຊາວໄຊຍະບູລີ ແລະກໍເປັນເອກະລັກຂອງຊາວໄຊຍະບູລີໄປແລ້ວ. ພໍຕົກມື້ຕໍ່ມາ ກ່ອນມື້ອອກພັນສາ ເພິ່ນຈະມີການໂລະລາດ ບໍ່ຕ່າງຫຍັງກັບຢູ່ຫຼວງພະບາງ ການໂລະລາດ. ການໂລະລາດຢູ່ໄຊຍະບູລີ ເພິ່ນຈັດຢູ່ສີ່ແຍກສີມຸງຄຸນ ບ້ານສີມຸງຄຸນ ຈັດໃສ່ກາງຖະໜົນເລີຍພີ່ນ້ອງ. ເອີ້ນວ່າເປັນປາກົດການໜຶ່ງ ປີໜຶ່ງມີຄັ້ງດຽວ ແລະກໍບໍ່ເຄີຍມີມາໃນແຕ່ລະມື້. ກໍຖືວ່າປີໜຶ່ງມີມື້ດຽວນີ້ແຫຼະ ທີ່ຊາວໄຊຍະບູລີຕື່ນອົກຕື່ນໃຈເນາະ ໄດ້ເຫັນຕະຫຼາດຢູ່ກາງເສັ້ນທາງ. ບັນດາການນຳເມືອງແຂວງເພິ່ນກໍໄດ້ມາເປີດຢ່າງເປັນທາງການ ແລະຈາກນັ້ນກໍມີຊາວຄ້າຂາຍ ຊາວພີ່ນ້ອງປະຊາຊົນເຂົ້າມາຈັບຊື້ຈັບຈ່າຍຢ່າງຫຼວງຫຼາຍພີ່ນ້ອງ. ຕະຫຼາດນັດນີ້ກໍຄືຕະຫຼາດທີ່ຍົກມາຈາກຕະຫຼາດສີມຸງຄຸນ ແລະກໍຕະຫຼາດສົດວິໄລຫົງ. ສອງຕະຫຼາດນັ້ນຕອນນີ້ຈະບໍ່ມີການຂາຍເນາະ ເພາະວ່າພີ່ນ້ອງພໍ່ຄ້າເພິ່ນຍົກມາຢູ່ຈຸດນີ້ໝົດ. ສິນຄ້າທັງໝົດຈະເປັນພືດພັນທັນຍາຫານທີ່ໄດ້ມາຈາກຫົວໄຮ່ໄປນາ ແລະກະຊີ້ນສັດ ບໍ່ວ່າຈະເປັນສັດບົກ ສັດນ້ຳເນາະ ເຕັມຢູ່ຕາມຕະຫຼາດຢ່າງຫຼວງຫຼາຍ. ພໍມື້ອອກພັນສາປະວາລະນາປະຈຳປີ ຊາວໄຊຍະບູລີກໍພາກັນເຂົ້າວັດ ເຮັດບຸນ ທຳບຸນຕັກບາດຢາດນ້ຳ. ຕອນສວຍຈະມີການແຂ່ງຂັນເຮືອປະເພນີຍິງຢ່າງມ່ວນຊື່ນລື່ນເລີງພີ່ນ້ອງ. ພໍຕົກກາງຄືນມາ ມື້ອອກພັນສາຈະມີການລອຍກະທົງ ໄຫຼເຮືອໄຟ ຢ່າງຄຶກຄື້ນໜາແໜ້ນ ຢ່າງມ່ວນຊື່ນ. ຊາວໄຊຍະບູລີຈະອອກມາຊື້ກະທົງ ເຫັນບໍ່ພີ່ນ້ອງ? ອັນນີ້ຄືກະທົງທີ່ພໍ່ແມ່ພີ່ນ້ອງປະຊາຊົນເຂົາເຈົ້າພາກັນເຮັດຂາຍ ເປັນກະທົງຜະລິດຈາກທຳມະຊາດເນາະ ເປັນດອກໄມ້ ແລ້ວກະເປັນກາບກ້ວຍທີ່ເຂົາເຈົ້າມາຫໍ່ຫຸ້ມເປັນກະທົງ ເພື່ອຮັກສາສິ່ງແວດລ້ອມໄດ້ດີພໍສົມຄວນພີ່ນ້ອງ. ເບິ່ງພາບບັນຍາກາດການລອຍກະທົງຂອງພີ່ນ້ອງຊາວໄຊຍະບູລີ ບໍ່ວ່າຈະເປັນຜູ້ເຖົ້າຜູ້ແກ່ ຊາຍໜຸ່ມຍິງສາວ ຫຼັ່ງໄຫຼເຂົ້າມາລອຍກະທົງຢ່າງຄຶກຄື້ນໜາແໜ້ນ ບໍ່ວ່າແຕ່ຝັ່ງນີ້ ແລະ ຝັ່ງນັ້ນ. ພໍຕົກມື້ຕໍ່ມາ ຈະມີການແຂ່ງຂັນປະເພນີ ເຮືອປະເພນີຊາຍ. ກ່ອນການແຂ່ງຂັນເຮືອປະເພນີຊາຍນີ້ ຕອນເຊົ້າຈະມີການປະກວດເຮືອງາມ ແລະ ປະກາດການແຂ່ງຂັນຢ່າງເປັນທາງການ. ແຕ່ລະບ້ານຈະເອົາເຮືອຂອງຕົວເອງທີ່ຕົບແຕ່ງແລ້ວເຂົ້າມາປະກວດເຮືອ ແລ້ວກະປະກວດເຮືອງາມ. ແຕ່ລະເຮືອ ແຕ່ລະບ້ານຈະມີນາງທິດາເຮືອທີ່ປະກວດມື້ກ່ອນນັ້ນ ມານັ່ງເປັນນາງສາວທິດາເຮືອປະຈຳເຮືອແຕ່ລະເຮືອ. ເຫັນແລ້ວກະເປັນໜ້າງົດງາມຫຼາຍພີ່ນ້ອງ, ເປັນໜ້າຄຶກຄັກ ເປັນຕາສະອອນແບບໜຶ່ງຂອງປະເພນີຊາວໄຊຍະບູລີ. ເຫັນບໍ່? ອັນນີ້ຄືເຮືອ ຫົວເຮືອເປັນປະເພດຫົວມ້າພີ່ນ້ອງ ທີ່ເພິ່ນຕົບແຕ່ງເບິ່ງແລ້ວ ໂອ້ ງົດງາມ. ການປະກວດເຮືອງາມນີ້ ມັນກະເປັນປະເພນີທີ່ສືບທອດກັນມາຢ່າງຍາວນານ ກ່ອນມື້ເປີດການແຂ່ງຂັນ. ຈາກນັ້ນກະມີການແຂ່ງຂັນເຮືອປະເພນີຊາຍໝົດມື້ເລີຍ. ຖືວ່າຊາວໄຊຍະບູລີມື້ນີ້ເປັນມື້ພາກັນມ່ວນຊື່ນລື່ນເລີງຢ່າງຄັບຄາໜາແໜ້ນເລີຍພີ່ນ້ອງ. ຢາກໃຫ້ພີ່ນ້ອງໄດ້ເບິ່ງພາບບັນຍາກາດນຳກັນເນາະ, ເບິ່ງນຳກັນເລີຍ. ຊາວໄຊຍະບູລີຈະເຂົ້າມາເຊຍເຮືອນີ້ ເຂົາເຈົ້າຈະບໍ່ເລືອກປະຕິບັດ ແລະກະບໍ່ເລືອກເຊຍ. ທຸກລຳທີ່ລ່ອງລົງມາ ເຂົາເຈົ້າເຊຍເຕັມທີ່ເລີຍພີ່ນ້ອງ, ເຊຍເຕັມທີ່. ບາງພວກກະລົງຮອດນ້ຳ ຫົດນ້ຳໂພະໆ ເຫັນບໍ່? ເບິ່ງພາບບັນຍາກາດ ມັນຕ່າງກັບຢູ່ຈຸດອື່ນ ຕ່າງກັບຢູ່ເມືອງອື່ນຫຼາຍເນາະ. ວິດີໂອນີ້ ອ້າຍນົກຢາກສ້າງຂຶ້ນມາ ເພື່ອຢາກໃຫ້ທຸກຄົນໄດ້ເຫັນຮີດຄອງປະເພນີທີ່ຊາວໄຊຍະບູລີສືບທອດກັນມາ ແລະກະເປັນປະເພນີໜຶ່ງທີ່ແຕກຕ່າງຈາກປະເພນີຢູ່ຈຸດອື່ນຫຼາຍ ແລະກະຢາກໃຫ້ຊາວລາວເຮົາເນາະ ບໍ່ວ່າແຕ່ຢູ່ນອກປະເທດ ຫຼື ຕ່າງປະເທດ ໄດ້ເຫັນແລ້ວກະ ຖ້າມີໂອກາດຕໍ່ໄປ ກະຢາກໃຫ້ເຊີນຊວນເຂົ້າມາຮ່ວມເຊຍ ຮ່ວມເບິ່ງການແຂ່ງຂັນເຮືອປະຈຳປີຂອງຊາວໄຊຍະບູລີອີກຕໍ່ໄປເນາະ. ເອົາ ຂໍຂອບໃຈພີ່ນ້ອງປະຊາຊົນ ແລ້ວກະຂໍຂອບໃຈທຸກໆຄົນທີ່ເຂົ້າມາຮັບຊົມຮັບຟັງການບັນຍາຍຂອງອ້າຍນົກໄດ້ເນາະ. ກະຢ່າລືມເຂົ້າມາຮັບຊົມ ແລ້ວກະຢ່າລືມກົດໄລກົດແຊ ກົດຕິດຕາມໃນຊ່ອງຂອງອ້າຍນົກພາຊົມໄດ້ເດີທຸກຄົນ ເພື່ອຈະມີເນື້ອຫາໃໝ່ໆເຂົ້າມາໃຫ້ພີ່ນ້ອງໄດ້ຮັບຊົມນຳກັນ. ຂໍຂອບໃຈທຸກຄົນ.